ໂດຍ. ໂອ້ ຈັກວ່າເປັນໄມເກຣນ. ໂອ້ ມັນເຈັບແອວນີ້ ໂອ້. ປາດ ເຂົ້າກໍບໍ່ຢາກ ບໍ່ຢາກໃຫ້ເຂົ້ານະ. ເຂົ້າກໍບໍ່ຢາກ. ເຂົ້າກໍບໍ່ຢາກ. ນ້ຳນີ້ພໍກິນໄດ້? ຮະ? ນ້ຳ. ນ້ຳກິນໄດ້ຢູ່ນະ. ໂອ້ ແຕ່ເຂົ້າບໍ່ຫິວເລີຍ. ເຂົ້າບໍ່ຫິວເລີຍ. ເອົາແລ້ວ ບໍ່ຢາກ ບໍ່ຄິດຢາກນະເຂົ້ານະ. ປາດໂທ້ ບໍ່ມີເງິນ ພໍ່ແມ່ພີ່ນ້ອງເອີຍ. ເອົາ ຜູ້ໃດ ອັນນີ້ບໍ່ແມ່ນຕັ້ງເວົ້າ ພໍ່ແມ່ພີ່ນ້ອງ ຊ່ອຍອ້າຍສະໂລນີ້ ເພາະວ່າອ້າຍສະໂລນີ້ ບ່າວນົງກະຕິດຕາມຊີວິດເພິ່ນຫ່າງໆ ກະເຫັນເພິ່ນເປັນເສົາຫຼັກຂອງເຮືອນສາວພອນ ວ່າຊັ້ນເຖາະ. ແລ່ນຂວາ ແລ່ນຊ້າຍ ແລ່ນເໜືອ ແລ່ນໃຕ້ ຜູ້ດຽວ. ພໍ່ແມ່ພີ່ນ້ອງກໍຮູ້ດີ ຢູ່ຊ່ອງຂອງອ້າຍລາວ ເອື້ອຍໄລເນາະ ອ້າຍສະໂລເພິ່ນແລ່ນຂວາແລ່ນຊ້າຍ. ນີ້ຄືເພິ່ນບໍ່ສະບາຍແລ້ວ ກະວ່າຍ່າງໄດ້ໄປເປັນກໍໄດ້ຢູ່ ແຕ່ວ່າມັນທໍລະມານໜ້ອຍເນາະ. ອາກາດໜາວໆແບບນີ້ ໂອ້ຍ ພໍ່ແມ່ພີ່ນ້ອງ ເອົ້າ ດີໄວໆ ອ້າຍ ເທື່ອມີຜູ້ຫຼັກຜູ້ໃຫຍ່ໃຈດີເພິ່ນຢາກຊ່ອຍ ກໍສາມາດຊ່ອຍໄດ້ເດີ ພໍ່ແມ່ພີ່ນ້ອງ ດີຕົນເພິ່ນ. ດຽວມາຖາມນ້ອງລອຍກັນເດີ. ທັງເອື້ອຍ ທັງອ້າຍ ທັງນ້ອງເປັນໄຂ້ ພໍ່ແມ່ພີ່ນ້ອງເອີຍ ຕາດີຕົນ. ສະບາຍດີນ້ອງລອຍ ສະບາຍດີ. ອີຫຍັງອັນນີ້? ສະບາຍດີ ເປັນຈັ່ງໃດ? ອ້າຍເກິ່ງວ່າເຈັບແຖວໜ້າ ໃຕ້ລິ້ນປີນີ້ບໍ່? ເອີ້ນວ່າໃຕ້ລິ້ນປີ ເໜືອສະດືນີ້ແມ່ນບໍ່? ແມ່ນ. ເໜືອສະດື ແລ້ວບັດນີ້ມັນແໜ້ນໆເອິກບໍ່? ມັນແໜ້ນເອິກ. ແໜ້ນເອິກ ສຽບໄປທາງຫຼັງ. ແມ່ນບໍ່ ອັນວ່າໄປກວດ ອັນເປັນກະເພາະ? ກະເພາະ. ໂອ້ ກະເພາະ ກະເພາະລຳໄສ້ແມ່ນບໍ່? ແມ່ນ. ໂອ້ ອັນນີ້ອີຫຍັງອັນນີ້? ໂອ້ຍ ຈັກ ມື້ຄືນມາເອົາ. ຮະ? ມື້ຄືນນີ້ຂ້ອຍເຈັບ. ໂອ້ ຕາຍມື້ຄືນ. ອັນນີ້ຫັ້ນອຸ່ນບໍ່ ຫຼືໄປເຮັດໃຫ້ມັນຮ້ອນ ແລ້ວມາເຕັງໃສ່ທ້ອງນະ? ແມ່ນ. ໂອ້ ນີ້ພໍ່ແມ່ພີ່ນ້ອງ ໝາກຂີ້ຫີນ. ບ່າວນົງກໍຈັກຊິວ່າ ເພິ່ນກະດົນໆເທື່ອມັນສຽບຈຸກຂຶ້ນມາບໍ່? ແມ່ນ. ໂອ້ ຕອນນັ້ນມື້ຄືນນີ້ ໂອ້ ບໍ່ໄດ້ນອນເລີຍ. ໂອ້ ພິກໄປພິກມາ. ແມ່ນ. ຂໍເພິ່ນໃຫ້ ຈົນໄຫ້. ນອນບໍ່ໄດ້. ໂອ້ ໃສ່ນ້ຳເກືອແລ້ວກໍວິນຮອດຫົວ. ໃສ່ນ້ຳເກືອ. ໂອ້ ຈັກວ່າມັນແຮງໂພດເນາະ. ວິນຮອດຫົວ ວິນຮອດຫົວຈົນລຸກບໍ່ໄດ້. ໂອ້ ມັນເມື່ອຍພ້ອມ. ໄປ ສະແດງວ່າໄປມື້ນັ້ນນະ ໄປໃສ່ນ້ຳເກືອນຳບໍ່? ແມ່ນ. ໂອ້ ໄປມື້ນັ້ນໄປໃສ່ນ້ຳເກືອນຳ ພໍ່ແມ່ພີ່ນ້ອງ. ຖົງໜຶ່ງເລີຍບໍ່? ແມ່ນ. ໂອ້ ໄປນອນພຸ້ນເລີຍບໍ່? ບໍ່ ບໍ່ ມາຖ່າຍຢູ່ເຮືອນ. ໂອ້ ພໍ່ເທນເພິ່ນມາໃສ່ໃຫ້ບໍ່? ແມ່ນ. ໂອ້. ສະບາຍດີພໍ່ແມ່ພີ່ນ້ອງລຸງປ້າທີ່ເຄົາລົບເຊັ່ນເກົ່າເຊັ່ນເຄີຍ ບໍ່ວ່າຈະຢູ່ໃນປະເທດ ແລະ ຕ່າງປະເທດເດີ. ມື້ນີ້ບ່າວນົງມາຢ້ຽມນາງລອຍ ພໍດີແມ່ພໍ່ທີ່ເພິ່ນໄດ້ເອັນດູເມດຕານ້ອງລອຍນີ້ແຫຼະ ເພິ່ນວ່າໄປຢ້ຽມນ້ອງລອຍແດ່ເນາະ. ຫຼັງຈາກທີ່ມື້ວານນີ້ບ່າວນົງກໍໄດ້ໄປຫານ້ອງສາຍຟ້າ ພໍ່ແມ່ພີ່ນ້ອງ ກໍເລີຍແມ່ເພິ່ນວ່າໃຫ້ມາຢ້ຽມຢາມຖາມຂ່າວນ້ອງລອຍ ເປັນຈັ່ງໃດ ຄືວ່າເຈັບທ້ອງຫຼາຍມື້ ຍັງບໍ່ດີ ພໍ່ແມ່ພີ່ນ້ອງ. ມື້ນີ້ກໍເລີຍມາເປັນສະພານບຸນມາຖາມຂ່າວເພິ່ນກ່ອນ ພໍ່ແມ່ພີ່ນ້ອງເນາະ ວ່າເປັນຈັ່ງໃດ ເພາະວ່າໂລກນີ້ແມ່ໆໜ້າຈະຮູ້ກັນວ່າເຈັບຍ້ອນຫຍັງເນາະ. ທາງຜູ້ຊາຍນີ້ບໍ່ຮູ້ ພໍ່ແມ່ພີ່ນ້ອງ ວ່າໂລກນີ້ອາດຈະມັນກ່ຽວກັບຜູ້ຍິງແດ່ ພໍ່ແມ່ພີ່ນ້ອງ. ໄປຟັງນຳກັນວ່າ ພໍ່ແມ່ພີ່ນ້ອງ ວ່ານ້ອງເພິ່ນເຈັບຈັ່ງໃດ ເຈັບຈັກມື້ ໄປສັກຢາແລ້ວບໍ່ ສີດຢາແລ້ວບໍ່ນະ. ພໍດີມື້ກ່ອນນີ້ເຫັນທາງອ້າຍເກິ່ງເພິ່ນກໍພານ້ອງລອຍໄປສີດຢາ ຄິດວ່າໜ້າຈະຍັງບໍ່ດີ ພໍ່ແມ່ພີ່ນ້ອງນະ ເພາະວ່າອາການຄິດວ່າກໍບໍ່ໄດ້ໜັກໜ່ວງດອກ ແຕ່ວ່າມັນເຈັບແບບ ຜູ້ຍິງເພິ່ນຊິຮູ້ກັນດອກ ພໍ່ແມ່ພີ່ນ້ອງ ແຕ່ບ່າວນົງກໍບໍ່ຮູ້ດອກມັນເຈັບຈັ່ງໃດ. ທາງຜູ້ຍິງເພິ່ນກໍຊິຮູ້ດອກອາການເປັນຈັ່ງໃດ ເພິ່ນວ່າ ກ່ຽວກັບປະຈຳເດືອນນີ້ແຫຼະ ປະມານນີ້ ພໍ່ແມ່ພີ່ນ້ອງເອີຍນະ. ດຽວຊິຖາມຂ່າວຄາວເພິ່ນນະ ພໍດີບ່າວນົງກະຊິແວະມາຕາມພໍ່ແມ່ພີ່ນ້ອງຮຽກຮ້ອງມານັ້ນແຫຼະ ພໍ່ແມ່ພີ່ນ້ອງ. ເພິ່ນກະເປັນຫ່ວງເປັນໃຍນ້ອງລອຍນັ້ນແຫຼະ ເປັນຫ່ວງເປັນໃຍນ້ອງລອຍ ບຸນເພັງ ບຸນມີຄອບຄົວເບິດສູ່ຄົນ. ສະບາຍດີອ້າຍເກິ່ງຕອນເຊົ້າ. ສະບາຍດີຕອນເຊົ້າ. ໂດຍ ບຸນມີສະບາຍດີ. ສະບາຍດີແລ້ວ ລຽບຮ້ອຍ ພໍ່ແມ່ພີ່ນ້ອງ. ເປັນຈັ່ງໃດ? ລ່າເລີງ ພໍ່ແມ່ພີ່ນ້ອງ ບຸນມີລ່າເລີງມື້ນີ້. ສະແດງວ່າອັນບຸນມີບໍ່ໄດ້ເຈັບບໍ່ໄດ້ໄຂ້ ມີແຕ່ເປັນຫວັດ ເບິ່ງນີ້ ເປັນຫວັດຊື່ໆ ພໍ່ແມ່ພີ່ນ້ອງ. ຜູ້ໃດກໍເປັນແຫຼະຊ່ວງນີ້ ເດັກນ້ອຍຜູ້ໃຫຍ່ເປັນກັນເບິດ ເປັນຫວັດ ຮອດລະດູການຮອດຍາມມັນ ເພາະວ່າເປັນຫວັດເປັນໄຂ້ ອາກາດມັນໜາວ ໜາວໆ ຮ້ອນໆ ສາມມື້ດີສີ່ມື້ໜາວ ຈັ່ງໃດ ອາກາດຊ່ວງນີ້. ແຕ່ວ່າຢູ່ປະເທດລາວຍັງໄຄ ຢູ່ຕ່າງປະເທດນີ້ ເຫັນພໍ່ແມ່ພີ່ນ້ອງເພິ່ນສົ່ງ ປາດໂທ້ ແຜ່ນດິນມາຂາວຈູນພູນ ແນມໄປທາງໃດເປັນຫິມະເບິດ ຍັງວ່າ ຄົນທີ່ບໍ່ເຄີຍເຫັນກໍຄືວ່າຢາກຫຼິ້ນຢາກມ່ວນ ຢາກຈັບຢາກບາຍ ຄົນທີ່ເຫັນຄູ່ມື້ຈົນເບີດຈົນໜ່າຍ. ບ້ານເຮົາບໍ່ຢາກ ຜູ້ບໍ່ເຄີຍເຫັນເນາະ ໂອ້ຍ ສະອອນຫິມະ ແຕ່ວ່າເບິ່ງພາບລວມແລ້ວ ມັນກະເຮັດໃຫ້ການສັນຈອນເຮັດວຽກຍາກເຕີບເດ້ ພໍ່ແມ່ພີ່ນ້ອງ. ອາກາດໜາວນີ້ ອາກາດໜາວນີ້ໄຄກວ່າຮ້ອນເດ້. ຊິໄປສົ່ງອັນນ່າ ບຸນເພັງເຂົ້າໂຮງຮຽນມື້ນີ້ນະ. ໂອ້ ນ້ອງຊິເຂົ້າໂຮງຮຽນແລ້ວບໍ່? ແມ່ນ. ດີແທ້ ວ່າຊິໄປເຂົ້າໂຮງຮຽນ ແຕ່ວ່າອັນບໍ່ເຫັນລົດເຂົາ ຂີ່ລົດນຳເຂົາ. ຊ້ອນໄປນຳບໍ່? ຊ້ອນໄປນຳເຂົາ. ບຸນເພັງຍັງ ມື້ອື່ນເຂົ້າອີກ. ບຸນເພັງຍັງຊ້ອນ ຍັງຖີບລົດຖີບບໍ່ເປັນ. ເອົາ ຖາມອັນນັ້ນແຫຼະ ຊິມານ້ອງລອຍ ເປັນຈັ່ງໃດນ້ອງລອຍ ໄຄແດ່ລະບໍ່? ກໍບໍ່ໄດ້ໄຄ ຂຶ້ນໄປເບິ່ງຢູ່ເຮືອນ. ຂຶ້ນໄປເບິ່ງຢູ່ພຸ້ນແຫຼະ ເຮົາກໍບໍ່ຈັກຫຼາຍຊິເວົ້າແຫຼະ ບໍ່ມີເງິນບໍ່ມີຄຳ. ໂອ້ ສະແດງວ່າເງິນເບິດຍ້ອນໄປສັກຢາຕອນນັ້ນ ເຫັນເຈົ້າພານ້ອງລອຍໄປ 1,200. ປ້າ 800,000 1,200 800,000 ກີບເນາະ. ແມ່ນ. 1,200 ບາດເນາະ 1,200 ບາດເນາະ. ປ້າໂຕ ເພາະວ່າໂລກອັນນີ້ ກໍຄືຊິກ່ຽວກັບຜູ້ຍິງຫັ້ນເນາະ. ແມ່ນ. ເຈັບ ເຮົາເປັນຜູ້ຊາຍ ເຮົາກໍບໍ່ຮູ້ວ່າເພິ່ນເຈັບຈັ່ງໃດ. ຜູ້ຊາຍກໍຄືກັນ ຜູ້ຍິງກໍຄືກັນ ພະຍາດນີ້ມັນເຂົ້າຕອນນີ້ນັ້ນ. ຜູ້ຍິງຜູ້ຊາຍເຈັບໄດ້ເບິດ ແຕ່ວ່າ ເຈັບໄດ້ໝົດ ແຕ່ວ່າໂລກໂຕນີ້ອາດຈະກ່ຽວກັບຜູ້ຍິງ ເພິ່ນວ່າ ຢ້ານວ່າແບບກ່ຽວກັບມົດລູກຫັ້ນນະ. ເຮົາບໍ່ມີມົດລູກກໍຊິບໍ່ຮູ້ແລ້ວວ່າມັນເຈັບຈັ່ງໃດ. ອັນນ່າ ໄປເຊັກເບິ່ງ ກວດເບິ່ງ ວ່າກະເພາະລຳໄສ້. ກະເພາະລຳໄສ້. ແມ່ນ. ແມ່ນໂຕ ກະເພາະລຳໄສ້ນີ້ ອັນນັ້ນແຫຼະ ຂ້ອຍວ່າຜູ້ຍິງຜູ້ຊາຍຄືກັນໝົດ. ໂອ້ ສະແດງວ່າໂລກກະເພາະລຳໄສ້ ຜູ້ຍິງຜູ້ຊາຍນັ້ນເປັນໄດ້ເບິດ. ແມ່ນ. ຖືກຄວາມເຈົ້າແລ້ວ ຂ້ອຍກໍເປັນກະເພາະລຳໄສ້. ແມ່ນ. ແຕ່ຂ້ອຍນີ້ຄະລຳສຸດໆ ບໍ່ເຜັດບໍ່ດອງ ຂອງເຜັດຂອງດອງ ບໍ່ແຕະເລີຍ. ອັນພວກຫໍ່ສົ້ມຫໍ່ເຊັມນີ້ຢ່າມາໃກ້ເລີຍ. ຂ້ອຍ ຜູ້ໃດເອົາໃຫ້ນີ້ຂ້ອຍຄຽດ. ຊິຖາມເຈົ້າ ຢາວ່າ ອັນໄດ້ຍິນເບົາບາງວ່າມື້ວານນີ້ ຢາເຈົ້າ ເຈົ້າກິນໝົດແລ້ວບໍ່? ຢາ ດີກະເພາະນີ້. ແມ່ນ. ຈັ່ງວ່າ ຂ້ອຍບໍ່ເຄີຍ ຂ້ອຍກໍກິນແຕ່ດົນແລ້ວ. ຂອງຂ້ອຍນະກິນແຕ່ດົນແລ້ວ. ເພິ່ນວ່າຢາຫຍັງ ຢາດຳບໍ? ຢາດຳກໍເຫັນເອື້ອຍຈອນເພິ່ນກິນຢູ່ ແຕ່ວ່າ ມັນແໜ້ນ ແໜ້ນໜ້າເອິກ ຫາຍໃຈຍາກ. ແມ່ນ. ສຽບໄປທາງຫຼັງ. ແມ່ນ. ຖືກຕ້ອງ. ກໍໂລກນີ້ຂ້ອຍເປັນ ຂ້ອຍກໍເລີຍພະຍາຍາມຄະລຳຢ່າງດຽວ. ອັນເປັນອັນຜູ້ຍິງ ຜູ້ຍິງກໍເປັນ ຜູ້ຊາຍກໍເປັນ ເປັນໝົດ. ໂອ້ ໂດຍ ບໍ່ໄດ້ເລືອກ ບໍ່ໄດ້ເລືອກເພດ ບໍ່ໄດ້ເລືອກໄວໂລກ. ແມ່ນ. ບໍ່ໄດ້ເລືອກພະຍາດເລື່ອງນີ້. ສະແດງວ່ານ້ອງລອຍກິນຜິດບໍ່ຈັກ? ກິນຜິດຫັ້ນແຫຼະ. ຢ່າກິນເຜັດເດີ ອັນຕະລາຍສຸດ. ກິນນ້ຳນີ້ມັນຂັບໂລດ. ໂອ້ ຈຸກສຽບໃນທ້ອງ ຈຸກສຽບແໜ້ນທ້ອງ. ແມ່ນ. ພໍ່ແມ່ພີ່ນ້ອງຟັງເອົາເດີ ໂລກໂຕນີ້ອັນຕະລາຍໄດ໋ ຜູ້ຍິງຜູ້ຊາຍເປັນໄດ້ເບິດ. ນີ້ຄືແບບວ່າມັນບໍ່ເລືອກໄວນະ. ເພິ່ນໄປກວດເອັກຊະເຣຄັ້ງແນ່. ແມ່ນ. ເອັກໂກເນາະ. ແມ່ນ. ໂອ້ຍ ໂດຍ ມັນບາດແລ້ວໃນທ້ອງ ມັນບາດແລ້ວ. ແມ່ນ. ໂອ້ ຄັນເຫັນວ່າແຕ່ກີ້ ຄັນວ່າບາດນີ້ໄປກິນ ຕ້ອງກິນຢາແບບ ຢາ ຮັກສາແຜໃນກະເພາະລຳໄສ້ແບບນີ້. ເພິ່ນວາງຢາໃຫ້ຄັກແນ່ບໍ່? ວາງແລ້ວ. ໂອ້ ປາດໂທ້. ອ່ະ ຂຶ້ນໄປເບິ່ງ. ອ່ະ ໄປ ໄປເບິ່ງເພວ ໄປ ໄປ. ຄືແຕ່ງຕົວສວຍແທ້ມື້ນີ້. ໄປໂຮງຮຽນ ສົມກັບນັກຮຽນເລີຍໄດ໋ບັດນີ້. ໂອ້ຍ ແຕ່ງຕົວເປັນນັກຮຽນ ໃສ່ເສື້ອຂາວ ສິ້ນແພໃບເນາະ. ເອົ້າ ໄປເບິ່ງນ້ອງລອຍກ່ອນ ໄປພີ່ນ້ອງ. ເອີ ລົດຈັກຜູ້ໃດນີ້? ຢືມເພິ່ນບໍ່? ເອີ ລົດລຸງ. ອ້າວ ແຟນພີ່ນ້ອງ ສະບາຍດີແຟນພີ່ນ້ອງ. ຂໍອະນຸຍາດບາດຄຳເດີນ້ອງລອຍ. ຜູ້ໃດອັນນັ້ນນອນນະ? ອ້າຍສະໂລບໍ່? ໂອ້ ເອົ້າ ອ້າຍສະໂລເປັນໄຂ້ບໍ່? ເປັນໄຂ້. ໂອ້ ໄດ້ໄປຫາຢົງຫາຢາແລ້ວບໍ່? ຫາແລ້ວຢາມັນບໍ່ດີ ມັນບໍ່ເຊົາ ຫາຢາ. ເບິ່ງ ຂ້ອຍຕ້ອງຖາມເດ້ ໄດ້ສອງ ຂ້ອຍກໍວ່າຢູ່ລົດຜູ້ໃດ. ເອີ ໂອ້ຍ ເດີນ ເປັນໄຂ້ບໍ່? ເປັນໄຂ້. ຈັກມື້? ໂອ້ຍ ເປັນຫຼາຍມື້ເລີຍ. ໂອ້ ມາໄດ້ສອງສາມມື້. ມາເວົ້າອາການໃຫ້ຟັງ ເປັນຈັ່ງໃດ? ມັນເຈັບຫົວນີ້ ມຶບ ເຈັບຫົວ ມຶບ ມຶບແບບນີ້ບໍ່? ໂດຍ. ໂອ້ ຈັກວ່າເປັນໄມເກຣນ. ເຈັບຫົວແລ້ວມັນເຈັບແອວນີ້ ໂອ້ ປາດ ເຂົ້າກໍບໍ່ຢາກ ບໍ່ຢາກໃຫ້ເຂົ້ານະ. ເຂົ້າກໍບໍ່ຢາກ. ເຂົ້າກໍບໍ່ຢາກ. ນ້ຳນີ້ພໍກິນໄດ້? ຮະ? ນ້ຳ ນ້ຳກິນໄດ້ຢູ່ນະ. ໂອ້ ແຕ່ເຂົ້າບໍ່ຫິວເລີຍ. ເຂົ້າບໍ່ຫິວເລີຍ. ເອົາແລ້ວ ບໍ່ຢາກ ບໍ່ຄິດຢາກນະ ເຂົ້ານະ. ປາດໂທ້ ຈັກເຂົ້າກະເພາະອີກບໍ່ຈັກ. ຈັກແລ້ວ ກະເພາະແລ້ວ. ໂທ້ ໄປພີ່ນ້ອງ ມາເບິ່ງລອຍ ນອນຢູ່ພີ້ເລີຍ. ເອີ ມາເບິ່ງ ເສົານີ້ ໄປເບິ່ງ ເອີ ມາເບິ່ງ ຄວາມໝາຍກໍຄືມາເບິ່ງນ້ອງລອຍ ເຈົ້າພັດເຈັບຕື່ມ ເຈົ້າກໍເຈັບນຳອີກ. ເອີ ເຈັບນຳອີກ ນອນ. ໂອ້ໂກຍ ພໍ່ແມ່ພີ່ນ້ອງເອີຍ ເຈັບ ໂອ້ ເຈັບມາຫຼາຍມື້ແລ້ວບັດນີ້. ຫຼາຍມື້ແລ້ວ ເຮົາໄປເລື້ອຍໆ. ໂອ້ ແຕ່ວ່າເຈັບຫຼາຍມື້ ແຕ່ວ່າອ້າຍນະໄປເລື້ອຍໆ. ໄປເລື້ອຍໆ. ເດີໆ ໃຫ້ລະວັງແດ່ເດີ ຂັບລົດຂັບລາງໄປວູບເດ້ ອີ່ຫຼີເດ້. ແມ່ນ. ເອີ ເພາະວ່າເຮົາບໍ່ໄດ້ກິນເຂົ້າເດ້ ມັນເມື່ອຍ ມັນຊິຕາລາຍ ແລະມືສັ່ນ. ແບບນັ້ນແຫຼະ ອາການແບບວ່າໃນທ້ອງນັ້ນ ເອີ ໃນປາກນັ້ນບໍ່ຢາກ ບໍ່ຢາກໃນປາກ ແຕ່ວ່າທ້ອງເຮົາຫັ້ນບໍ່ມີແນວກິນແລ້ວ ທາງໃນນະ ມັນຊິເຮັດໃຫ້ເຮົາເມື່ອຍໄວ. ແມ່ນ. ອັນຕະລາຍ ເປັນລົມໄດ້ເດ້. ມັນໄລ່ຫາຕາໄປໃສກໍໄດ້. ນັ້ນໆໆ ໂອ້ ອັນຕະລາຍ. ຂ້ອຍຢ້ານແບບມັນວູບຫັ້ນນະ. ພະຍາຍາມກິນ ຈັກຊິວ່າຈັ່ງໃດ ເຂົ້າຕົ້ມ ຕົ້ມເຂົ້າຫັ້ນແຫຼະ ຕົວອາຫານເບົາໆ. ເອີ ຕ້ອງມີ ຊິກະວ່າຢ່າງ ເອີ ຕົ້ມເຂົ້າໃສ່ຊີ້ນໃສ່ອັນນີ້ໜ້ອຍໜຶ່ງ. ໂອ້ຍ ຕາຍໄປເປັນໜັກ. ກິນຢາກໍມື້ກິນແລ້ວມັນບໍ່ຖືກຢານີ້. ໄປກວດໄປເຊັກເບິດແລ້ວ? ຍັງນະ ບໍ່ໄດ້ໄປ. ຍັງບໍ່ທັນໄປ. ບໍ່ມີເງິນ. ໂອ້ຍ ບໍ່ມີເງິນ ພໍ່ແມ່ພີ່ນ້ອງເອີຍ. ເອົາໆໆ ຜູ້ໃດ ອັນນີ້ບໍ່ແມ່ນຕັ້ງເວົ້າ ພໍ່ແມ່ພີ່ນ້ອງ ຊ່ອຍອ້າຍສະໂລນີ້ ເພາະວ່າອ້າຍສະໂລນີ້ ບ່າວນົງກະຕິດຕາມຊີວິດເພິ່ນຫ່າງໆ ກະເຫັນເພິ່ນເປັນເສົາຫຼັກຂອງເຮືອນສາວພອນ ວ່າຊັ້ນເຖາະ. ແລ່ນຂວາ ແລ່ນຊ້າຍ ແລ່ນເໜືອ ແລ່ນໃຕ້ ຜູ້ດຽວ. ພໍ່ແມ່ພີ່ນ້ອງກໍຮູ້ດີ ຢູ່ຊ່ອງຂອງອ້າຍລາວ ເອື້ອຍໄລເນາະ ອ້າຍສະໂລເພິ່ນແລ່ນຂວາແລ່ນຊ້າຍ. ນີ້ຄືເພິ່ນບໍ່ສະບາຍແລ້ວ ກະວ່າຍ່າງໄດ້ໄປເປັນກໍໄດ້ຢູ່ ແຕ່ວ່າມັນທໍລະມານໜ້ອຍເນາະ. ມັນທໍລະມານ. ໄປໄດ້ຢູ່ດອກ ທໍລະມານອີກ ທໍລະມານເຈົ້າຂອງ. ຕອນນີ້ອາການເພິ່ນກິນເຂົ້າບໍ່ແຊບ ບໍ່ຢາກຮອດເຂົ້າ ຫົວນີ້ປວດມຶບ ມຶບ ມຶບ ຄືໄມເກຣນນີ້ ຄິດວ່າໜ້າຈະເປັນຄືໄມເກຣນນັ້ນແຫຼະ. ໂອ້ ກໍຢ້ານກະເພາະແດ່ ຫຼາຍແນວ. ເຂົ້ານີ້ບໍ່ຄິດຢາກນະ ຊ່ຳນີ້. ໂອ້ ເຂົ້າຊ່ຳນີ້ມັນບໍ່ຢາກ. ເຂົ້ານີ້ ແຮງອາກາດໜາວໆແບບນີ້ ໂອ້ຍ ພໍ່ແມ່ພີ່ນ້ອງ ໂຕ ເອົ້າ ດີໄວໆ ອ້າຍ ເທື່ອມີຜູ້ຫຼັກຜູ້ໃຫຍ່ໃຈດີເພິ່ນຢາກຊ່ອຍ ກໍສາມາດຊ່ອຍໄດ້ເດີ ພໍ່ແມ່ພີ່ນ້ອງ ດີຕົນເພິ່ນ. ດຽວມາຖາມນ້ອງລອຍກັນເດີ. ເອີ ທັງເອື້ອຍ ທັງອ້າຍ ທັງນ້ອງເປັນໄຂ້ ພໍ່ແມ່ພີ່ນ້ອງເອີຍ ຕາດີຕົນ. ສະບາຍດີນ້ອງລອຍ ສະບາຍດີ. ອີຫຍັງອັນນີ້? ເອີ ສະບາຍດີ ເປັນຈັ່ງໃດ? ຄືວ່າບໍ່ສະບາຍບໍ່? ຂໍອະນຸຍາດນັ່ງໃກ້ໆເດີ ອ້າຍເກິ່ງບໍ່ວ່າຫຍັງດອກ. ຄືວ່າບໍ່ສະບາຍບໍ່? ເຈັບທ້ອງ. ໂອ້ ເຈັບທ້ອງ. ເຈັບຕັ້ງແຕ່ມື້ຂ້ອຍມາພຸ້ນບໍ່? ແມ່ນ ເຈັບທ້ອງແລ້ວມັນຊິຮາກ. ເຈັບທ້ອງແລ້ວມັນຊິຮາກ. ແມ່ນ ປວດຮາກ. ບໍ່ໄດ້. ກິນເຂົ້ານີ້ມັນຢາກອອກຄືນບໍ່ ຫຼືແບບມັນບໍ່ຢາກຮອດເຂົ້າເລີຍ? ບໍ່ຢາກກິນເຂົ້າ. ໂອ້ ເຂົ້າກໍບໍ່ຢາກ. ອໍ ຄືອັນແມ່ໆພໍ່ໆເພິ່ນນັ້ນແຫຼະ ໃຫ້ມາເບິ່ງ. ເມື່ອຄືນນີ້ກໍເຈັບກໍ ມາເບິ່ງເອື້ອຍລອຍແດ່ ເພິ່ນວ່າ ຢ້ານເຈັບໜັກ. ເຈັບນີ້ມັນ ຄືໄດ້ຍິນວ່າອ້າຍເກິ່ງວ່າເຈັບແຖວໜ້າໃຕ້ລິ້ນປີນີ້ບໍ່? ເອີ້ນວ່າໃຕ້ລິ້ນປີ ເໜືອສະດືນີ້ແມ່ນບໍ່? ແມ່ນ. ເໜືອສະດື ແລ້ວບັດນີ້ມັນແໜ້ນໆເອິກບໍ່? ມັນແໜ້ນເອິກ. ແໜ້ນເອິກ ສຽບໄປທາງຫຼັງ. ແມ່ນ. ແມ່ນບໍ່ ອັນວ່າໄປກວດອັນເປັນກະເພາະ? ກະເພາະ. ໂອ້ ກະເພາະ ກະເພາະລຳໄສ້ແມ່ນບໍ່? ແມ່ນ. ໂອ້ ອັນນີ້ອີ່ຫຍັງອັນນີ້? ໂອ້ຍ ຈັກ ເມື່ອຄືນມາເອົາ. ຮະ? ເມື່ອຄືນນີ້ຂ້ອຍເຈັບ. ໂອ້ ຕາຍເມື່ອຄືນ. ອັນນີ້ຫັ້ນອຸ່ນບໍ່ ຫຼືໄປເຮັດໃຫ້ມັນຮ້ອນແລ້ວມາເຕັງໃສ່ທ້ອງນະ? ແມ່ນ. ໂອ້ ນີ້ພໍ່ແມ່ພີ່ນ້ອງ ໝາກຂີ້ຫີນ ຄືຄວາມ ກໍເຫັນອີ່ພໍ່ຢູ່ເຮືອນກໍມັກເຮັດແບບນີ້ແຫຼະ ພໍ່ແມ່ພີ່ນ້ອງ ຄັນເຈັບທ້ອງແລ້ວເອົາອັນນີ້ ເອີ້ນວ່າໄປເຕັງໃຫ້ມັນອຸ່ນໆ ອັນນີ້ມັນອຸ່ນແນ່ເນາະ. ກໍໄປເຕັງ ກໍຄືວ່າຮູ້ສຶກວ່າດີ ແຕ່ທາງໃນນີ້ມັນກໍຄືເກົ່າແຫຼະ ແຕ່ວ່າເຮົາຄວາມຮູ້ສຶກວ່າ ໄຄແດ່ໜ້ອຍໜຶ່ງ. ຕາມຜູ້ເຖົ້າເພິ່ນພາເຮັດເອົາວ່າ ໄປພີ່ນ້ອງ. ໂອ້ ເອົ້າ ນີ້ຢາອ້າຍເກິ່ງຝາກມາໃຫ້ ຢາຫຍັງບຸ? ຢາ ຢາ ເອົາໃຫ້ພີ່ນ້ອງ ມາຢ້ຽມຢາມຖາມຂ່າວເພິ່ນນັ້ນແຫຼະ. ອ້າຍສະໂລກໍບໍ່ສະບາຍ ໄປພີ່ນ້ອງ ນ້ອງລອຍກໍບໍ່ສະບາຍ. ອ້າຍສະໂລເພິ່ນນະມາເບິ່ງນ້ອງລອຍ ເບິ່ງໄປເບິ່ງມາແລ້ວມານີ້ ບໍ່ສະບາຍ ບໍ່ມີເງິນຊິສັກຢາ ບໍ່ສະບາຍເບິດ ທັງເອື້ອຍ ທັງອ້າຍ ທັງອ້າຍທັງນ້ອງ ບໍ່ມີຮອດເງິນຊິໄປຫາໝໍ ໄປພີ່ນ້ອງເອີຍ. ກະດີຕົນນະ ບ່າວນົງກະຊ່ອຍເປັນສະພານບຸນຊື້ໃຫ້ພໍ່ແມ່ພີ່ນ້ອງທີ່ເອັນດູເມດຕາເພິ່ນນີ້ແຫຼະ. ກະມີຫຼາຍຄົນວ່າໃຫ້ມາຢ້ຽມຢາມ ມີຜູ້ຮັກຜູ້ແພງຢູ່ດອກເອີຍ. ບໍ່ຕ້ອງເປັນຫ່ວງ ເນາະ ບຸນມີເນາະ ເນາະ. ມື້ນັ້ນໄປສັກຢາເບິດເທົ່າໃດ? 800,000 ເລີຍເດີ. 800,000. ສົມ ອີຫຍັງ 800,000 ບໍ່? ຮະ? ອ້າຍເກິ່ງກໍວ່າ 800,000. ກິນເຂົ້າແລ້ວມັນເຮັດອຶກນຶກ ກິນເຂົ້າແລ້ວມັນເຮັດອຶກນຶກ. ນີ້ ແມ່ນບໍ່? ໃຕ້ລິ້ນປີເພິ່ນນະ ໃຕ້ລິ້ນປີ ໃຕ້ຊີ້ໂຄງສອງຂ້າງມັນເຮັດອຶກນຶກ ຄືມັນແໜ້ນຫັ້ນນະ. ບຸນມີກໍວ່າເດັກນ້ອຍເນາະ ແມ່ເຈັບບໍ່ສົນແຫຼະ ແມ່ເຈັບໂອຍໆ ລູກມ່ວນ. ເຫັນບໍ່ບຸນເພັງ ແມ່ບໍ່ສະບາຍ ເຫັນບໍ່? ເຈົ້າຢ່າດື້ໄດ້ລະ ແມ່ບໍ່ສະບາຍ. ຫ້າຍ ແມ່ມີຜູ້ດຽວເດ້ ເບິ່ງແມ່ເດີ ຍາມແມ່ໃຊ້ໄປໂລດ. ເອົາ ໄປພີ່ນ້ອງ. ໂອ້ຍ ບ່າວນົງກໍຈັກຊິວ່າ ເພິ່ນກະດົນໆເທື່ອມັນສຽບຈຸກຂຶ້ນມາບໍ່? ໂອ້ ຕອນນັ້ນເມື່ອຄືນນີ້ ໂອ້ ບໍ່ໄດ້ນອນເລີຍ. ໂອ້ ພິກໄປພິກມາ. ແມ່ນ ຂໍກັນໄຫ້ ຈົນໄຫ້. ນອນບໍ່ໄດ້. ວ້າຕະ ໄປພີ່ນ້ອງ ມັນຊິ ເພາະວ່າບ່າວນົງເຄີຍເປັນໂລກກະເພາະລຳໄສ້ ຕອນຢູ່ປະເທດໄທ ປາດໂທ້ ທໍລະມານ ຕັ້ງແຕ່ຢູ່ລາວແຫຼະ ພໍ່ແມ່ພີ່ນ້ອງ ບ່າວນົງເປັນມາເລື້ອຍໆ ຫຼັງຈາກນັ້ນບ່າວນົງກໍຄະລຳ. ອ່ະ ພໍ່ແມ່ພີ່ນ້ອງ ມື້ນີ້ກໍຊິຈົບພຽງເທົ່ານີ້ກ່ອນ ມາຫາເພິ່ນຈົນຮອດຫ້ອງທາງອ້າຍສະໂລແດ່ ພໍ່ແມ່ພີ່ນ້ອງ ເປັນໃດກໍຝາກເປັນກຳລັງໃຈໃຫ້ແດ່ເດີ ເດີນ້ອງລອຍເດີ. ດີໄວໆ ກິນນ້ຳຫຼາຍໆແຫຼະ. ຈັກຊິວ່າຈັ່ງໃດແລ້ວ ຂ້ອຍບໍ່ຮູ້ເຮັດ ພະຍາຍາມກິນນ້ຳເອົາ ກິນ ສະໂລມມື້ນັ້ນຫັ້ນ ໃສ່ສະໂລມວິນຕົວ. ໂອ້ ໃສ່ນ້ຳເກືອແລ້ວກໍວິນຮອດຫົວ. ໃສ່ນ້ຳເກືອ. ອໍ ຈັກວ່າມັນແຮງໂພດເນາະ. ວິນຮອດຫົວ ວິນຮອດຫົວຈົນລຸກບໍ່ໄດ້. ອໍ ມັນເມື່ອຍທ້ອງ. ໄປ ສະແດງວ່າໄປມື້ນັ້ນນະ ໄປໃສ່ນ້ຳເກືອນຳບໍ່? ແມ່ນ. ໂອ້ ໄປມື້ນັ້ນໄປໃສ່ນ້ຳເກືອນຳ ພໍ່ແມ່ພີ່ນ້ອງ. ຖົງໜຶ່ງເລີຍບໍ່? ແມ່ນ. ໂອ້ ໄປນອນພຸ້ນເລີຍບໍ່? ບໍ່ ເຂົາມາຖ່າຍຢູ່ເຮືອນ. ໂອ້ ພໍ່ເທນເພິ່ນມາໃສ່ໃຫ້ບໍ່? ແມ່ນ. ອໍ ໃສ່ນ້ຳເກືອແລ້ວ ໂອ້ຍ ມັນເຮັດ ວິນໆຫົວ ຢາກຮາກ ລຸກບໍ່ໄດ້ ໂອ້ຍ ຕາຍແລ້ວ. ໂອ້ ສະແດງວ່າມັນ ນ້ຳລາຍກໍບໍ່ມີອີກ. ປາກແຫ້ງເລີຍ. ແມ່ນ. ຄໍແຫ້ງ. ພະຍາຍາມກິນນ້ຳຫຼາຍໆ ເອົາ. ກິນນ້ຳແລ້ວ ກິນນ້ຳແລ້ວເປັນຈັ່ງໃດ ແໜ້ນບໍ່? ມັນແໜ້ນທ້ອງ. ໂອ້ ເອົ້າ ໄປພີ່ນ້ອງ ຈັກຊິວ່າຈັ່ງໃດລະ ໃຫ້ຫາຍໄດ້ໄວ ທັງສອງອ້າຍແລ້ວກໍນ້ອງ. ປາດໂທ້ ກັບກ່ອນເດີ. ດຽວຊິວ່າກັນມາອີກເທື່ອໜຶ່ງໄປພີ່ນ້ອງ. ເອົ້າ ມື້ນີ້ກະບ່າວນົງມາຫານ້ອງລອຍນະພີ່ນ້ອງ ຕາມພໍ່ແມ່ພີ່ນ້ອງຝາກມາບອກ. ບໍ່ຮູ້ວ່າ ອັນ ສອງອ້າຍເອື້ອຍນ້ອງເພິ່ນຊິເປັນພ້ອມກັນ ພໍ່ແມ່ພີ່ນ້ອງເອີຍ. ຈະແມ່ນກະບາບເນາະ ອາກາດມັນກະບໍ່ຄ່ອຍໂອເຄປານໃດຊ່ວງນີ້. ຈັ່ງໃດກະຝາກພໍ່ແມ່ພີ່ນ້ອງເຫັນອົກເຫັນໃຈ ກະບໍ່ໄດ້ວ່າຫຍັງເດີພໍ່ແມ່ພີ່ນ້ອງ ກະຜູ້ມີຜູ້ຮັກຜູ້ແພງເພິ່ນກະຫຼາຍຢູ່ພໍ່ແມ່ພີ່ນ້ອງເນາະ. ຜູ້ໃດເອັນດູສົງສານນ້ອງລອຍ ອ້າຍສະໂລ ກະ ບ່າວນົງກໍຍິນດີເປັນສະພານບຸນໃຫ້ ເພື່ອເພິ່ນໄດ້ໄປຮັກສົງຮັກສາເນາະ ພໍ່ແມ່ພີ່ນ້ອງ. ບ່າວນົງກໍຍິນດີເປັນສະພານບຸນໃຫ້. ຈັ່ງໃດກໍຝາກພໍ່ແມ່ພີ່ນ້ອງນັ້ນແຫຼະ ຜູ້ຍັງຮັກ ແລະ ເມດຕານ້ອງລອຍ ຄອບຄົວນ້ອງລອຍ ແລະກະອ້າຍສະໂລ ພໍ່ແມ່ພີ່ນ້ອງ. ຈຸດສຳຄັນ ອ້າຍສະໂລເພິ່ນກໍເປັນເສົາຫຼັກຂອງຄອບຄົວຂອງສາວພອນເນາະ. ເອົາ ມື້ນີ້ບ່າວນົງຂໍລາໂຕໄປກ່ອນເດີ ພໍ່ແມ່ພີ່ນ້ອງ ຢູ່ດີມີແຮງເບິດສູ່ຄູ່ສູ່ຄົນ. ສະບາຍດີ.